ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສຳເລັດການເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ພາຍໃຕ້ຫົວຂໍ້ ສິ່ງທ້າທາຍສຳລັບອາຊີໃນໂລກທີ່ມີຄວາມຜັນແປຢ່າງສັບສົນ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ນຳພາຄະນະຜູ້ແທນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ພາຍໃຕ້ຫົວຂໍ້ ສິ່ງທ້າທາຍສຳລັບອາຊີໃນໂລກທີ່ມີຄວາມຜັນແປຢ່າງສັບສົນ. ຈັດຂຶ້ນໂດຍສຳນັກຂ່າວນິກເກອີ ໃນລະຫວ່າງວັນທີ 29 ຫາ 30 ພຶດສະພາ 2025 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ໃນກອງປະຊຸມຄັ້ງນີ້, ພະນະທ່ານປະທານປະເທດໄດ້ຂຶ້ນກ່າວຄຳປາໄສ, ໂດຍໄດ້ສະແດງວິໄສທັດ ມີເນື້ອໃນສ່ອງແສງໃຫ້ເຫັນເຖິງບົດບາດຄວາມສຳຄັນຂອງອາຊີ, ສັນຕິພາບ ແລະ ຄວາມໝັ້ນຄົງໃນພາກພື້ນ ແລະ ສາກົນ ແລະ ສະພາບປັດຈຸບັນທີ່ໂລກກຳລັງປະເຊີນກັບຄວາມຫຍຸ້ງຍາກສັບສົນ, ຄວາມຂັດແຍ່ງທີ່ເກີດຈາກສົງຄາມການຄ້າ, ບັນຫາໄພທຳມະຊາດ, ບັນຫາການປ່ຽນແປງດິນຟ້າອາກາດ, ບັນຫາການນຳໃຊ້ລະບົບຂໍ້ມູນຂ່າວສານ, ເຕັກໂນໂລຊີ ແລະ ໄພຂົ່ມຂູ່ທາງອິນເຕີເນັດ. ເຊິ່ງສະພາບການທ້າທາຍດັ່ງກ່າວ ມັນຮຽກຮ້ອງໃຫ້ປະຊາຄົມໂລກ ກໍຄືພາກພື້ນອາຊີ ໃນຖານະເປັນຫົວຈັກຂັບເຄື່ອນທີ່ສຳຄັນຕໍ່ການຂະຫຍາຍຕົວຂອງເສດຖະກິດໃນພາກພື້ນ ແລະ ໂລກ, ທັງເປັນຜູ້ສ້າງຕັ້ງຫຼາຍກົນໄກການຮ່ວມມືໃໝ່ທີ່ກວ້າງຂວາງ ແລະ ຮອບດ້ານ, ເຊິ່ງຈະຕ້ອງໄດ້ສືບຕໍ່ຍົກສູງບົດບາດຂອງຕົນໃນການປະກອບສ່ວນເຂົ້າໃນການແກ້ໄຂບັນຫາ ແລະ ສິ່ງທ້າທາຍດັ່ງກ່າວ, ແນໃສ່ເພື່ອປົກປ້ອງ ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງ, ແກ້ໄຂບັນຫາບົນຫຼັກການປະຊາທິປະໄຕ, ສະເໝີພາບ, ສ້າງຄວາມໄວ້ເນື້ອເຊື່ອໃຈກັນ, ເຄົາລົບເຊິ່ງກັນແລະກັນ, ພ້ອມທັງສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການພັດທະນາ, ການເຊື່ອມໂຍງ, ການເຊື່ອມຈອດ ແລະ ການຮ່ວມມືຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ພະນະທ່ານປະທານປະເທດໄດ້ຖືໂອກາດນີ້ສະແດງຄວາມຂອບໃຈຕໍ່ບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ, ໂດຍສະເພາະລັດຖະບານ ແລະ ປະຊາຊົນຍີ່ປຸ່ນທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ແລະ ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະຜ່ານມາ. ເຊິ່ງປີ 2025 ນີ້ ກໍເປັນປີທີ່ມີຄວາມໝາຍຄວາມສຳຄັນສຳລັບສອງປະເທດ, ກໍຄືຄົບຮອບ 70 ປີຂອງການສ້າງຕັ້ງສາຍພົວພັນການທູດລະຫວ່າງລາວ ແລະ ຍີ່ປຸ່ນ ແລະ 60 ປີຂອງການເຂົ້າໄປຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງອາສາສະໝັກຍີ່ປຸ່ນ, ທັງເປັນປີແຫ່ງການຍົກລະດັບການພົວພັນລາວ ແລະ ຍີ່ປຸ່ນ, ຍີ່ປຸ່ນ ແລະ ລາວ ຈາກຄູ່ຮ່ວມຍຸດທະສາດ ຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ. ພ້ອມນີ້ ພະນະທ່ານປະທານປະເທດໄດ້ໃຫ້ສຳພາດຕໍ່ສື່ມວນຊົນຂອງຍີ່ປຸ່ນ ເປັນຕົ້ນໜັງສືພິມນິກເກອິ, ສະຖານີໂທລະພາບທີວີໂຕກຽວ ແລະ BS ທີວີໂຕກຽວ ກ່ຽວກັບການແກ້ໄຂບັນຫາທີ່ເຄັ່ງຮ້ອນຂອງພາກພື້ນ ແລະ ສາກົນ ທີ່ຕິດພັນກັບສະພາບການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.